ສະບາຍດີ FC ໝົດສູ່ຄູ່ສູ່ຄົນເນາະ. ມື້ນີ້ກໍຊິມາເລົ່າເລື່ອງຖືກຈັບກະດູກຜີຢູ່ຊ່ວງຮຽນເນາະ, ຊ່ວງຮຽນຢູ່ຫວຽດນາມເນາະ, ກໍຄືຖືກເຊີໄພ ຖືກອາຈານເຊີໄພດ້ວຍການຈັບກະດູກຄົນເປັນໆເນາະ. ອັນນີ້ເປັນເລື່ອງຈິງ ແລະ ເກີດຂຶ້ນຈິງກັບຂ້ອຍເອງເນາະ, ແຕ່ວ່າຊິມາເລົ່າໃຫ້ຄົນຟັງ ກໍຄືໃຫ້ FC ຟັງເນາະ ວ່າຄັ້ງໜຶ່ງເຄີຍຖືກຈັບກະດູກຜີຫັ້ນແຫຼະ, ຄືຈັບກະດູກຄົນຕາຍທີ່ເຮົາບໍ່ໄດ້ຕັ້ງໃຈວ່າ ບໍ່ໄດ້ຮູ້ຫັ້ນນະ, ກໍເລີຍແບບຕົກໃຈ ແລ້ວກໍຫຼອນ ແລ້ວກາງຄືນມາກໍນອນບໍ່ຫຼັບຫັ້ນເນາະ, ແລ້ວກໍຄິດໄປຢ້ານຜີມາຫຼອກເນາະ. ອັນນີ້ເປັນເລື່ອງຈິງ ແລະ ເກີດຂຶ້ນຈິງກັບຂ້ອຍເອງເນາະ, ແລະ ເກີດຂຶ້ນຈິງກັບໝູ່ພວກຂ້ອຍອີກຫຼາຍໆຄົນເນາະ. ກໍຄືຊ່ວງຮຽນເນາະ, ຊ່ວງຮຽນຢູ່ຫວຽດນາມ, ຊ່ວງມາຮຽນໃໝ່ໆນະ, ເພາະວ່າຕອນນັ້ນບໍ່ທັນຄິດເດ້, ບໍ່ທັນວ່າລົງເລິກກ່ຽວກັບຄົນເຈັບຫັ້ນນະ. ກໍຄືມາຮຽນໃໝ່ໆເນາະ ຢູ່ຫວຽດນາມເນາະ, ກໍແລ້ວ ແລະ ຫຼັງຈາກນັ້ນພໍດີເຂົ້າສາຍເນາະ, ເຂົ້າສາຍຮຽນ, ມີວິຊາໜຶ່ງວ່າຂ້ອຍຮຽນເນາະ, ກໍຄືວິຊາກ່ຽວກັບກະດູກນີ້ແຫຼະ, ກ່ຽວກັບກະດູກ. ມັນມີຫຼາຍໆຊິ້ນເຂົາເຈົ້າໄວ້ເນາະ, ມີສ່ວນຫຼາຍມີແຕ່ກະດູກປອມຫັ້ນນະ, ຄ້າຍໆເບິ່ງກໍຮູ້ວ່າເປັນຂອງປອມຫັ້ນນະ, ແຕ່ບໍ່ຮູ້ວ່າອາຈານເຊີໄພເອົາຂອງແທ້ມາໃຫ້ເຮົາເນາະ, ກໍເລີຍຫຼອນໄປ ກໍເລີຍຢ້ານໄປ. ອັນນີ້ມັນມີຄົນເຈັບ ຄືເອົາງ່າຍກໍຄືແບບ ເອົາກະດູກຂອງຄົນນະ ເປັນແທ້ ກະດູກແທ້ນີ້ແຫຼະມາໄວ້ ເປັນຫຸ່ນໝົດທຸກສ່ວນເລີຍເນາະ, ຄືໝົດທຸກສ່ວນຂອງກາຍເນາະ, ກໍຄືແບບກະດູກຫັ້ນນະ, ມີກະດູກກະໂຫຼກຫົວຮອດ ແຕ່ຫົວຮອດຂານີ້ແຫຼະເນາະ, ເປັນກະດູກສ່ວນແທ້ຂອງຄົນເຮົາ ແລ້ວອາຈານຈະຕັ້ງໄວ້ຫັ້ນເນາະ, ອາດຊິມີວິນຍານແທ້ເນາະ ຫັ້ນເນາະ. ແລ້ວທຸກໆວັນສິນເນາະ ອາຈານຈະໄຕ້ທູບໄຕ້ທຽນ ແລ້ວກໍບູຊາໄວ້ເນາະ, ອາຈານຈະທຳບຸນໃຫ້. ແລ້ວທຸກໆວັນສິນທີ່ວ່າຂ້ອຍລຸກແຕ່ເຊົ້າເນາະ, ກໍຄືຂ້ອຍນີ້ມັກເບິ່ງບົດຮຽນແຕ່ເຊົ້າເນາະ, ລຸກແຕ່ເຊົ້າຍ່າງເລາະບ່ອນນັ້ນ. ຕອນທຳອິດບໍ່ຮູ້ວ່າເປັນເຂົາເອົາໄວ້ຫຍັງຫັ້ນນະ, ຊິເຫັນແບບເງົາໆໄປ ຫຼືບາງເທື່ອກໍຄິດໆເອງນະ, ກໍຊິລົມ ມັນຊິມີແບບລົມເຢັນໆເຂົ້າໄປ ແລ້ວກໍມີສຽງດັງຄຶກໆຄັກໆ ຄຶກໆຄັກໆ ເທົ່ານັ້ນເນາະ, ລົມຖັງໃສ່ເນາະ. ເລື່ອງມີວ່າກໍຄື ຂ້ອຍຖືກຮຽນວິຊານັ້ນ ປະຕິບັດຕົວຈິງເນາະ. ຫຼັງຈາກນັ້ນອາຈານຈະສອນໃຫ້ເນາະ, ກໍຄືມີຫຸ່ນເນາະ ໜ້າຈະແຕ້ມໃຫ້ ກະດູກແຕ່ລະກະດູກນີ້ມີໜ້າທີ່ເຮັດອັນນີ້ອັນນີ້ ແລ້ວກະກະດູກອັນນີ້ແມ່ນກະດູກຫຍັງຫຍັງ ລາວຈະເອີ້ນເນາະ. ບັດນີ້ມາ ບາດນີ້ພາກັນເບິ່ງ ແລ້ວກໍພາກັນເບິ່ງແລ້ວກໍພາກັນປະກອບເນາະ. ຫຼັງຈາກພາກັນຫຼິ້ນກະດູກແລ້ວເນາະ, ກໍຄືເບິ່ງທຸກສ່ວນຂອງກະດູກຫັ້ນແຫຼະ. ກະດູກຄົນເຮົາຄືມາຂາວແທ້ ຄິດໃນໃຈຫັ້ນນະ, ຄືມາຂາວແທ້ຫັ້ນນະ. ບາດນີ້ເຮົາຮູ້ວ່າເປັນກະດູກປອມແລ້ວ, ມີກະດູກແທ້ ເປັນກະດູກມັນຊິອອກຂີ້ໝ້ຽງໆໜ້ອຍໜຶ່ງດອກ. ຢູ່ໂຮງຮຽນຂ້ອຍຮຽນເນາະ ກະດູກສີດຳໆເນາະ, ກໍຄືກະດູກຄົນຕາຍນັ້ນເນາະ. ມາບາດນີ້ພາກັນເບິ່ງແຫຼະ, ພາກັນຈັບຫຼິ້ນ ຈັບໄປຈັບມາເນາະ, ເບິ່ງທຸກສ່ວນ. ມາບັງເອີນບາດນີ້ກະດູກຄົນແທ້ກໍປົນໃນຫັ້ນ ປົນນຳກັນນີ້. ເພິ່ນກໍວ່າໄວ້ນຳກັນນັ້ນເລີຍ, ມີແຂ້ວມີຫຍັງຄົບສ່ວນເນາະ, ຄືຄົນເຮົາເລີຍ. ແລ້ວຫຼັງຈາກຮຽນແລ້ວລຽບຮ້ອຍປຶບເນາະ, ປະກອບລຽບຮ້ອຍປຶບ ອາຈານກໍມາແລ້ວ. ບາດນີ້ອາຈານກໍມາສະຫຼຸບເນາະ, ອາຈານເພິ່ນກໍຖາມແລ້ວວ່າຮຽນໄດ້ຫຍັງແດ່ ຫຍັງແດ່ເນາະ. ຂ້ອຍກໍຕອບວ່າ ໂອ້ ກໍໄດ້ຫຼາຍຢ່າງຢູ່ກ່ຽວກັບກະດູກເນາະ, ຊ່ວງນັ້ນເດ້ ຕັ້ງໃຈຮຽນເດ້, ດຽວນີ້ກໍລືມໄປໝົດແລ້ວ, ເປັນພຽງຄວາມຊົງຈຳໄປແລ້ວເນາະ. ແລ້ວຈາກນັ້ນເພິ່ນກະບອກເນາະ, ອັນນີ້ແມ່ນກະດູກອີ່ຫຍັງອີ່ນະ, ເພິ່ນກໍຖາມແຕ່ລະຄົນຫັ້ນແຫຼະ, ອັນນີ້ມັນກະດູກອີ່ຫຍັງຫຍັງ, ຕົວໃດຂອງແທ້ ຕົວໃດຂອງປອມ ເພິ່ນກໍວ່າເນາະ. ບໍ່ໄດ້ຂອງແທ້ ບໍ່ໄດ້ຂອງປອມ. ມາບາດນີ້ເພິ່ນກະ ຫຼາຍຄົນເພິ່ນກະຖາມຫຼາຍຄົນແຫຼະ, ເພິ່ນກະ ຜູ້ໃດກະວ່າບໍ່ມີຂອງແທ້ ບໍ່ມີຂອງປອມ, ບາງຄົນກະວ່າມີແຕ່ຂອງປອມ, ບາງຄົນກະວ່າໂຕນີ້ຂອງປອມ ໂຕນີ້ຂອງແທ້ເນາະ. ມາບາດນີ້ລາວສະເຫຼີຍບາດນີ້, ລາວສະເຫຼີຍ. ບັງເອີນໂຕແທ້ ໂຕປອມເຂົາເອົາໄວ້ໝົດໃນຕູ້ ແລ້ວກໍບໍ່ມີໃຜແຕະຕ້ອງຫັ້ນນະ. ມາໂຕ ມັນເຂົາໄວ້ເປັນໂຕະ ເປັນໂຕະເນາະ ເປັນໂຕະ ຄືໂຕໜຶ່ງເປັນຂອງແທ້ ໂຕໜຶ່ງເປັນຂອງປອມເນາະ. ບັງເອີນພວກຂ້ອຍນັ່ງຢູ່ໜ້າໂຕະໃຫຍ່ເນາະ ແຕ່ວ່າມີຊິ້ນສ່ວນຂອງກະດູກໝົດ ມີແຕ່ຂອງແທ້ຢູ່ນັ້ນ. ຂ້ອຍກໍນັ່ງຈຸພວກຂ້ອຍເນາະ. ບັດໂຕະຂອງປອມ ໂຕະຂອງປອມບໍ່ມີໃຜນັ່ງເນາະ ຢູ່ໃນຕູ້ກໍຍັງອີກ ບໍ່ມີໃຜສົນໃຈຫັ້ນນະ. ມາບັດນີ້ພາກັນຈັບຫຼິ້ນ. ມາບັດນີ້ ໂຕຂອງແທ້ກໍຄືໂຕນີ້ເນາະ ລາວວ່າ ໂຕໜ້າໂຕະພວກເຈົ້າ ເພິ່ນວ່າ. ພວກຂ້ອຍກໍ ຮະ ພວກຂ້ອຍກໍຕົກໃຈຢ່າງໃຫຍ່ ໜ້າຊີດເລີຍເນາະ ຕື່ນ ແບບວ່າຢ້ານເລີຍເນາະ ແບບຂວັນອ່ອນເລີຍເນາະ. ແລ້ວມີໝູ່ຜູ້ໜຶ່ງເນາະ ຜູ້ໜຶ່ງເພິ່ນກໍຂວັນອ່ອນເນາະ ຂວັນອ່ອນຈົນໜ້າຊີດເລີຍ ແບບເພິ່ນຢ້ານຫັ້ນນະ ຢ້ານເລື່ອງນັ້ນຫັ້ນນະ. ມາບັດນີ້ເພິ່ນກະນອນກາງຄືນເນາະ ເພິ່ນນອນກາງຄືນ ເພິ່ນນອນກາງຄືນ ເພິ່ນກໍຝັນເຫັນເນາະ ຝັນເຫັນອອກຈາກຫ້ອງຮຽນ ອອກຈາກຫ້ອງຮຽນຫັ້ນ ມີຄົນຄົນໜຶ່ງ ເພິ່ນວ່າ ຄົນແບບ ຄົນໜຶ່ງ ເພິ່ນວ່າແບບຄົນວ່າຄ້າຍໆຄືຄົນ ບໍ່ແມ່ນຄົນລາວ ເພິ່ນວ່າ ຄ້າຍໆຄືຄົນຫວຽດ ເພິ່ນວ່າ ແບບຍ່າງນຳກົ້ນເພິ່ນ ເພິ່ນວ່າ ຍ່າງນຳກົ້ນ ຍ່າງເມືອຫ້ອງເພິ່ນ ເພິ່ນວ່າ ແລ້ວກໍຍ່າງເຂົ້າຫ້ອງແລ້ວ ແບບວ່າຝັນກໍຝັນຫາຜູ້ທີ່ວ່າຂວັນອ່ອນເນາະ ໝໍນັ້ນ ອີນັ້ນກໍເປັນຄົນທີ່ ຜູ້ນັ້ນນະ ເປັນຄົນທີ່ຈັບຫຼາຍກວ່າໝູ່ນະ ຈັບນີ້ຈັບນັ້ນຫັ້ນນະ ຈັບໃນກະດູກຂອງສ່ວນ ຝັນວ່າອັນນັ້ນ ມາຫຍອກລາວຫັ້ນແຫຼະວ່າ ມາຈັບລາວຫຼາຍຫັ້ນນະ ມາຈັບລາວຫຼາຍ ແລ້ວກໍມານັ້ນກັບລາວຫຼາຍຫັ້ນນະ ກໍຝັນຫັ້ນນະ. ເພາະວ່າໝໍຜູ້ຖືກຝັນຫັ້ນ ເພາະວ່າລາວເປັນໜຶ່ງຄົນອ່ອນ ສອງມາເປັນຄົນມັກຫຼິ້ນເນາະ ຫຼິ້ນໄປຫຼິ້ນມາ ແລ້ວກໍເອົາກະດູກຂອງຄົນນີ້ມາເຮັດ ມັດໃສ່ແຂນໃສ່ຂາເນາະ ມາເຮັດ ແລ້ວກໍຖ່າຍຮູບລົງເຟສເນາະ ເພິ່ນກໍວ່າເຮັດລົງ ບໍ່ແມ່ນເຟສດອກ ຖ່າຍຮູບລົງໂຊຊຽວຫັ້ນແຫຼະ. ແບບເຮັດຄືໜັງ ໃນໜັງບັກທິງ ໃນໜັງອົງບາກນີ້ ເພິ່ນກໍເຮັດຈັ່ງຊີ້ຈັ່ງຊັ້ນເນາະ ເຮັດແບບສ້າງຄວາມເຮຮານະ ໂດຍບໍ່ຮູ້ຫຍັງຫັ້ນເນາະ. ມາບັດນີ້ ເພາະວ່າທ້າຍກໍຜີມັນມາຫຼອກເພິ່ນເນາະ ຫຼອກເພິ່ນກໍນອນບໍ່ຫຼັບເລີຍ ແຂງເລີຍ ເພິ່ນກໍຢ້ານເລີຍ ບໍ່ກ້າເລີຍບາດນີ້. ມາບັດນີ້ ເພິ່ນຫັ້ນຈົນໄດ້ອາບນ້ຳລົດເນາະ ໄປອາບນ້ຳລົດ ແບບອາບນ້ຳລົດຢູ່ຫວຽດເລີຍເນາະ ກໍຄືແບບໄປວັດນັ້ນແຫຼະ ມີວັດຢູ່ລາວ ຄືຢູ່ຫວຽດມັນຊິມີວັດດອກ ວັດຄ້າຍຄືວັດລາວເຮົານີ້ແຫຼະ ແຕ່ວ່າຫວຽດເຂົາເປັນຄູບາອາຈານຢູ່ຫວຽດ ມັນກໍຕ່າງເນາະ. ເພິ່ນກໍໄປໄຫວ້ພະ ເພື່ອຄວາມສະບາຍຈິດສະບາຍໃຈເນາະ. ຫຼັງຈາກນັ້ນມາ ເພິ່ນກໍບໍ່ໄດ້ຝັນເລີຍ ເພິ່ນວ່າ. ແລ້ວກໍມີອີກສອງສາມຄົນຝັນແບບດຽວກັນເລີຍເນາະ ຝັນແບບດຽວກັນ ແຕ່ຂ້ອຍຫັ້ນບໍ່ໄດ້ຝັນຫຍັງເລີຍເນາະ ເພາະຂ້ອຍກໍບໍ່ໄດ້ຈັບຫຼາຍປານໃດ ບໍ່ໄດ້ຫຼິ້ນຫຼາຍ ຂ້ອຍກໍຫຼິ້ນເອົາແຕ່ກະດູກຂອງໂຕປອມໆຫຼາຍກວ່າເນາະ. ອັນນັ້ນແຫຼະຄືປະສົບການທີ່ຖືກຜີຫຼອກ ຖືກເຊີໄພຣສ໌ດ້ວຍການຈັບກະດູກຄົນເປັນໆເນາະ ແຕ່ວ່າຢ້ານທີ່ສຸດເລີຍເນາະ ອັນນັ້ນນະ. ເອົາ ທີນີ້ຈົບພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຂໍຂອບໃຈທີ່ FC ເໝິດສູ່ຜູ້ສູ່ຄົນທີ່ຮັບຟັງ ແລ້ວກະມາຟັງເລົ່າເລື່ອງຊີວິດຈິງທີ່ວ່າຖືກເຊີໄພຣສ໌ກະດູກຜີເນາະ ມາໃຫ້ເນາະ. ອັນແຫຼະ ເປັນວ່າຫຼອນແຮງເນາະ ກໍຄືແບບ ແຕ່ລະຂ້ອຍເລົ່າອາດຈະບໍ່ຫຼອນ ແຕ່ວ່ານີ້ເກີດຂຶ້ນຈິງ ຄົນຫຼອນເລີຍເນາະ ເກີດຂຶ້ນຈິງ ແລ້ວກໍຊິຫຼອນ ແຕ່ວ່າຫຼາຍຄົນເປັນແບບນັ້ນເນາະ ແຕ່ວ່າໂດຍສະເພາະແບບມາເຂົ້າຫ້ອງໃໝ່ໆ ແລ້ວຫຼັງຈາກນັ້ນມາຫັ້ນ ຫຼັງຈາກນັ້ນມາ ອາຈານຈະເກັບໄວ້ ອັນນັ້ນ ກະດູກຂອງໂຕນັ້ນເນາະ ກະດູກຂອງຄົນແທ້ຫັ້ນ ມາໄວ້ໃນຕູ້ ແລ້ວກະອັດຄັກແນ່ ບໍ່ໃຫ້ໃຜມາແຕະມາຕອງ ມີແຕ່ໃຫ້ໂຊເບິ່ງຊື່ໆເນາະ. ຫຼັງຈາກ ຫຼືວ່າມີຄົນຫຼາຍ ຫຼືວ່າມີຄວາມຈຳເປັນອີ່ຫຼີ ລາວຈຶ່ງເອົາອອກມາເນາະ. ແຕ່ເທື່ອກໍມີແຕ່ເອົາອອກໂຕຂອງປອມມາໃຫ້ຫຼິ້ນເນາະ ໄວ້ໃນຕູ້ ຢູ່ເທິງອາດຈະມີທູບມີທຽນ ລາວກໍຕັ້ງໄວ້ ແລ້ວລາວກໍບູຊາ ແລ້ວກໍຈະຂໍຂະມາ ຫຼືວ່າແບບກ່ອນເອົາໄປ ຫຼືວ່ານັ້ນກະ ລາງເທື່ອກະທຸກໆວັນສິນລາວຈະຂໍຂະມາ ຫຼືວ່າຂໍອັນນັ້ນເນາະ ແຕະຕ້ອງເພິ່ນຫັ້ນນະ. ສ່ວນຫຼາຍກໍມີຄວາມເຊື່ອແບບນັ້ນເນາະ, ຄົນຫວຽດເຂົາກໍໜ້າຈະເຊື່ອຖືແບບນັ້ນຄືກັນເນາະ. ອັນນີ້ເປັນປະສົບການຈິງ ແລ້ວກໍເລື່ອງຈິງເນາະ, ຖືວ່າຖືກເຊີໄພເນາະ. ເອົາ ຂໍຂອບໃຈພີ່ນ້ອງ ບາຍບາຍ.